ອັນນີ້ກໍເປັນອີກຈຸດໜຶ່ງເນາະ ທີ່ເໝາະສົມສຳລັບຕັ້ງຕູ້ເວັນດິ້ງ ຊຶ່ງພວກເຮົາໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກເຈົ້າຂອງເພິ່ນ ໃຫ້ເອົາມາຕັ້ງໄວ້ຢູ່ນີ້ເນາະ. ພາໄປເບິ່ງກັນເລີຍ. ໂຕນີ້ກໍເປັນຕູ້ເວັນດິ້ງທີ່ພວກເຮົາໄດ້ຕິດຕັ້ງເນາະ. ອັນນີ້ກໍໄດ້ເກືອບເດືອນໜຶ່ງແລ້ວ ທີ່ເຮົາມາຕິດຕັ້ງໃຫ້ກັບເພິ່ນ. ເພິ່ນກະແມ່ນຮັບໃຊ້ອຳນວຍຄວາມສະດວກໃຫ້ກັບຄົນທີ່ມາພັກພາອາໄສເນາະ. ສະນັ້ນຄືເຮົາໄດ້ບົ່ງໄດ້ບອກກັບຫຼາຍໆຄົນເນາະ ທີ່ຄົນມີຄວາມສົນໃຈທີ່ຢາກຕິດຕັ້ງຕູ້ເວັນດິ້ງນີ້ ໜຶ່ງລະແມ່ນເຂດທີ່ເຈົ້າເປັນເຈົ້າຂອງເອງເນາະ ຈະເໝາະສົມທີ່ສຸດເນາະ. ສອງມາລະແມ່ນພວກເຂດທີ່ວ່າມີທີ່ພັກອາໄສເນາະ ຄົນທີ່ພັກອາໄສຢູ່ຫັ້ນເນາະ. ສາມມາຊຸມຊົນເນາະ ຊຸມຊົນກໍຄືມີຫຍັງເປັນ ຄືຈະເປັນບ່ອນພັກຫຍັງຕ່າງໆ ອ້ອມແອ້ມເນາະ ກະສາມາດຕິດຕັ້ງຕູ້ນີ້ໃສ່ໄດ້ເນາະ ເພາະວ່າມັນຈະມີຄວາມສະດວກ ມັນຈະມີຄວາມສະບາຍເນາະ ທັງຜູ້ຊື້ຜູ້ຂາຍເນາະ ແລ້ວກະມີຄວາມເປັນລະບຽບພ້ອມເນາະ ແລະຍັງບໍ່ທັນໄດ້ເວົ້າເຖິງຄວາມທັນສະໄໝ. ສະນັ້ນ ກ່ອນທ່ານຈະຕັດສິນໃຈຊື້ ຫຼື ລົງທຶນຕູ້ເວັນດິ້ງນີ້ເນາະ ຮູ້ຢູ່ວ່າລາຄາຕູ້ຫັ້ນມັນສ່ຳໆກັບຕູ້ແຊ່ທົ່ວໄປເນາະ. ເຮົາກໍບອກໄດ້ແລ້ວເນາະວ່າມັນເປັນເຄື່ອງມືສອງ ແຕ່ເບື້ອງຫຼັງຂອງມັນເນາະ ເລື່ອງຊອບແວ ແລະ ບໍລິການການຂາຍ ມັນເໜືອກວ່ານັ້ນແຫຼະ ເໜືອກວ່ານັ້ນແລ້ວເນາະ ເໜືອກວ່ານັ້ນຫຼາຍເນາະ ລາຄາຫັ້ນນະ. ຊຶ່ງພວກເຮົາເຮັດມັນງ່າຍຂຶ້ນ ໃຫ້ມັນສະດວກຂຶ້ນ. ສະນັ້ນ ຜູ້ໃດທີ່ມີຄວາມສົນໃຈຢາກໃຊ້ຕູ້ໂຕນີ້ເນາະ ໃຊ້ໃນຊຸມຊົນຂອງທ່ານ ໃຊ້ໃນທຸລະກິດຂອງທ່ານ ເປັນຕົວເສີມ ແມ່ນເໝາະສົມທີ່ສຸດເນາະ. ຖ້າຍັງບໍ່ເຂົ້າໃຈ ຖ້າມີອັນໃດບໍ່ເຂົ້າໃຈ ສາມາດທັກຫາພວກເຮົາໄດ້. ແລະແນ່ນອນ ຕົວນີ້ກໍເໝາະສົມສຳລັບຫຍັງ ຜູ້ທີ່ກຳລັງສ້າງແບຣນ. ເທັກໂນໂລຢີເຮົາມີພ້ອມ ຊັບພະຍາກອນເຮົາມີພ້ອມ ຂຶ້ນນຳວ່າທ່ານພ້ອມແລ້ວຫຼືຍັງ.